ສະບາຍດີເນາະ ມື້ນີ້ອອກມາຫາຢູ່ຫາກິນຄືເກົ່າ. ເປົ້າໝາຍມື້ນີ້ຄືໄປເບິ່ງກໍໄຮ່ເນາະ ກໍໄຮ່ທີ່ທີມງານຍິງອາທິດແລ້ວນີ້ ແຕ່ວ່າບໍ່ໄດ້ເນາະ ມັນປາຍມັນຮົກເກີນ. ເຫັນນົກເປົ້າເຂົ້າຢູ່ເນາະ ທີມງານເອົານົກແມັກຍິງມັນບໍ່ເຖິງນົກເປົ້າເນາະ ແຕ່ວ່າເຮົາຊິໄປສັງເກດເບິ່ງກ່ອນບາດນີ້. ເຮົາເຄີຍຍິງຢູ່ປີກາຍນີ້ ຕົ້ນໄຮ່ໂຕນີ້ເນາະ ຄ່ອນຂ້າງຮົກແລ້ວກໍສູງ ກໍໄຮ່ກໍນີ້ນະ. ປາຍມັນນີ້ແມ່ນບໍ່ຄ່ອຍເຫັນເນາະ ບໍ່ຮູ້ວ່າເຮົາຊິໄປຈັດການຈັ່ງໃດ. ດຽວໄປຮອດຕົ້ນມັນແລ້ວກໍຊິສັງເກດການໃໝ່ເນາະ ວ່າສາມາດເຮັດຮ່າງ ຫຼືວ່າຈັ່ງໃດເນາະ. ເຮັດຮ່າງກະປີກາຍເຮົາເຮັດສາມຮ່າງພຸ້ນເດ້ ເພາະວ່າມັນບໍ່ເຫັນເນາະ ເຮັດສາມຮ່າງໄດ້ເຫັນແຕ່ລະງ່າໝົດເນາະ. ມາແຕ່ເຊົ້າເລີຍມື້ນີ້ນະ ອອກມາແຕ່ 3 ໂມງ ຊົ່ວຂີ່ເຮືອເນາະ ມາຮອດນີ້ກໍຕອນນີ້ 5 ໂມງເຄິ່ງລະ ໃກ້ຊິຮອດຕົ້ນລະ. ໃຈຢາກໃຫ້ຮອດໄວໆເນາະ ເພາະວ່າຊິໄດ້ເຮັດຮ່າງໄວ້ຄັກໆ ບໍ່ຊັ້ນອາດຊິບໍ່ໄດ້ຍິງມັນເນາະ. ຕົ້ນກໍຄ່ອນຂ້າງສູງໜ້ອຍໜຶ່ງ ກໍຊິມີບາດຖືກບາດບໍ່ຖືກປົນກັນໄປເນາະ. ໂອ້ ເມື່ອຍ ເລັ່ງຝີເທົາພຸ້ນເນາະ. ໂອເຄ ຮອດຕົ້ນໄຮ່ແລ້ວຄ່ອຍວ່າກັນ. 7 ມື້ແລ້ວ ບໍ່ຮູ້ວ່າມັນຊິໝົດແລ້ວບໍ່ ຫວັງວ່າມັນຈະບໍ່ໝົດເນາະ. ໂອເຄເນາະ ມາຮອດແລ້ວຕົ້ນໄຮ່ ໝົດແລ້ວ ໝາກແຫ້ງໝົດແລ້ວເນາະ. ອັນນີ້ຍັງປຽກໆຢູ່ເນາະ ບໍ່ແນ່ໃຈເດ້ບາດນີ້ເນາະ ວ່າຍັງຫຼືວ່າໝົດແລ້ວນີ້. ແຕ່ຊົງນີ້ເປີເຊັນນີ້ໝົດຫຼາຍກວ່າເນາະ. ບໍ່ມີສຽງຫຼົ່ນເລີຍເນາະ. ບາງໝາກກໍອ່ອນເດ້ເນາະ ໝົດແລ້ວບໍ່ ແນມປາຍບໍ່ເຫັນເນາະ. ຈັ່ງໃດເນາະ ບັດນີ້ເນາະ ຕັ້ງໃຈມາຍິງນົກຫຼາຍໂຕນີ້ນະ ນົກນ້ອຍນົກຫຍັງຫຼາຍເນາະ ເຮົາຊິມາຍິງ. ບໍ່ຮູ້ວ່າທີມງານເຮັດຮ່າງມ້ຽນບໍ່ນີ້ເນາະ ຫຼືວ່າມີຄົນມາຍິງກ່ອນລະນີ້. ເບິ່ງ ຮອຍມັດໃໝ່ໆ ດຽວສັງເກດການເບິ່ງເນາະ ຄັນວ່າບໍ່ຄືກໍຊິກັບໄປຫາຕົ້ນໄຮ່ ຕົ້ນທີ່ອັນໄຮ່ກະດານຫັ້ນ. ຄັນໝົດຕົ້ນນັ້ນ ຄັນໝົດຕົ້ນນີ້ກໍຊິເຂົ້າຫັ້ນໝົດແລ້ວເນາະ. ໂອ້ ຮອຍເປັນແປ້ນເຂົາຍິງແລ້ວເນາະ. ໂອເຄ ດຽວສັງເກດການເບິ່ງຄັກໆກ່ອນເນາະ. ດຽວໄປເນາະ ກໍຮອກເນາະ. ຕັດສິນໃຈຢູ່ຕົ້ນໄຮ່ເນາະ. ມື້ເຊົ້ານີ້ມີກະຮອກໂຕໜຶ່ງເນາະ ມາເທິງ ຍິງຕົກລົງໄປລຸ່ມ ມັນໄປຊອກເມື່ອກີ້ນີ້ບໍ່ເຫັນ. ນົກນ້ອຍນີ້ຫຼາຍຢູ່ເນາະ ນົກນ້ອຍເນາະ. ແຕ່ວ່າສຽງນົກເປົ້າຢູ່ພຸ້ນ ບໍ່ຍອມເຂົ້າຈັກເທື່ອເນາະ. ຖ້າເບິ່ງຈັກໜ້ອຍເນາະ ຄັນວ່າບໍ່ມີນົກໃຫຍ່ ເຮົາກໍຊິຍິງນົກນ້ອຍນີ້ເລີຍ. ປ້າ ຍັງງຶດກະຮອກໂຕນີ້ເນາະ. ຕົກຄັກເລີຍເນາະ ຕົກຮອດພື້ນເລີຍນະ. ບໍ່ວ່າຂະຈອນໄປເອົາໄວປານນັ້ນເນາະ. ໂອເຄເນາະ ຕິດຕາມນຳກັນເນາະ. ນົກຮອນນີ້ຫຼາຍຢູ່ ແຕ່ວ່າຍິງນີ້ຢ້ານມັນໜີໄປທາງອື່ນເລີຍນີ້. ເນາະ ບໍ່ມາຈັກເທື່ອ. ນົກເປົ້າກໍຮ້ອງອ້ອມຢູ່ ກໍບໍ່ຍອມເຂົ້າເນາະ. ນົກສາລິການີ້ກໍຍັງບໍ່ຍອມເຂົ້າ ແຕ່ວ່າເຮົາບໍ່ຍິງເນາະ ນົກສາລິກາເນາະ. ຄັນເຂົ້າແລ້ວເຮົາຊິຖ່າຍໃຫ້ເບິ່ງ ແຕ່ວ່າບັນຫາຄືມັນບໍ່ເຂົ້າເດ້ ຊິໄດ້ຍິງນົກນ້ອຍເລີຍລະ. ປະໄວ້ດົນມັນກໍສວຍເນາະ. ສ່ວນຫຼາຍເຮົາຊິບໍ່ໄດ້ຍິງເນາະ ກະຮອກໂຕດຽວກະຊອກບໍ່ເຫັນຊ້ຳນີ້. ດຽວຈັ່ງຊິຊອກຄືນໃໝ່ເນາະ ເປັນຈັ່ງໃດເນາະ ຕົກຄັກຢູ່ ແຕ່ວ່າບໍ່ເຫັນເສີຍ. ອ້າວເນາະ ຢ່າເນາະ ຊິຍິງນົກນ້ອຍເລີຍຊະ ຄັນຖ້ານົກໃຫຍ່ນີ້ບໍ່ໄດ້ຍິງແນ່ນອນ. ໂອເຄເນາະ ອອກຈາກຕົ້ນໄຮລະ ກັບໄປຫາທີມງານໄປກິນເຂົ້າກິນນ້ຳ ແລ້ວກະຊິໄປກອງອ້ອຍເນາະ. ກອງໄຮຄືຊິບໍ່ໄດ້ເລື່ອງລະ ທີມງານກະບໍ່ໄດ້ຫຼາຍປານໃດເນາະ ຜູ້ລະໂຕສອງໂຕ. ແລ້ວເປັນຈັ່ງໃດເນາະ ທີມງານມາຫຼາຍຄົນ ຫົກຄົນໃນມື້ນີ້ ຈັ່ງໃດກະໄປຝາກທ້ອງນຳກອງອ້ອຍຄືເກົ່າຫັ້ນນະເນາະ. ຕົ້ນໄຮນີ້ບໍ່ເລື່ອງບໍ່ລາວດອກ ຕົ້ນໄຮນີ້ ປີນີ້ໄດ້ຍອມທາງນີ້ນະ ກອງໄຮນີ້. ມາແວະເບິ່ງຕົ້ນໄຮຕົ້ນນີ້ໜ້ອຍໜຶ່ງເນາະ ຍິງນົກພໍດີຊິປີ້ງເນາະ ຕອນສວຍ. ດຽວຊິຕິດສະໂຄບ ແລ້ວຊິຍິງໃຫ້ເບິ່ງເນາະ ກະຊິບໍ່ຫຼາຍປານໃດເນາະ ຕົ້ນນີ້ນະ ມັນບໍ່ຢາກເຫັນເນາະ. ເຮົາໄປເຮົາມາເຫັນ ເປັນຈັ່ງໃດທາງນີ້ນະ ຕອນເຊົ້ານີ້? ຖືກຂາ ໄດ້ສອງໂຕ ໄດ້ນົກໂຕໜຶ່ງ. ຍັງຄັກກໍໄດ້ຂອງແທ້ນີ້ເນາະ. ມີກະໄນເຜົາຢູ່ຫັ້ນ. ນີ້ ມີກະໄນເຜົາຢູ່. ເປັນເຂົ້າເຊົ້າ ສ່ວນຮອກ ຍັງມືດໆຢູ່ລະມານະ. ເຮົານີ້ບໍ່ເລື່ອງ ກະຮອກໂຕດຽວຊອກບໍ່ເຫັນນະ ໄດ້ນົກສີ່ໂຕ. ເຂົາກໍອ້ອຍ ເຂົາຫາຍິງແຕ່ວ່າຕົກສູງໜ້ອຍໜຶ່ງ. ພາດບໍ່ໜຶ່ງຫວາ? ນີ້ສອງໂຕນະ. ຮອກເດັກນ້ອຍ. ຫ້ອຍນັ້ນບໍ່ ຫ້ອຍກິນຫຼາຍບໍ່? ທຳລາບເອົາວະ. ຕອນແລງຍັງໄດ້ຍິງຢູ່. ຕ່ຳໆ ໂຕໄປຍິງສູງມັນກໍບໍ່ຖືກ ມືດຢູ່ເນາະ. ບໍ່ຍິງນະ. ມັນມືດ ມັກອັນດຽວແຫຼະ ມືດ ອັນສ່ອງກ້ອງໃສ່ແມ່ນມືດຄັກຂະໜາດ. ເຫັນ ຂ້ອຍກໍຍິງມືດຄືກັນ ຍິງມືດໆຢູ່. ໂອເຄ ເສັດລາມກະຮອກບາດນີ້ເນາະ ລາມກະຮອກກິນເຂົ້າແລ້ວກໍຊິໄປຫາກອງອ້ອຍ. ບໍ່ຢາກເຫັນເດ້ ຄັນລູກນ້ອຍນະ. ໄປຮອດຫັ້ນເຫັນແລ້ວບ່ອນຖືກ ແຕ່ວ່າມັນ ເຮັດສອງເມນູເນາະມື້ນີ້ເນາະ ປີ້ງແດ່ ປີ້ງແດ່ ລາມແດ່ ລາມກະຮອກ ຄັກສຸດແລ້ວມື້ນີ້ນະ. ແຕ່ຄິດວ່າເຮົາຊິບໍ່ລົງມາ ເຮົາຊິນັ່ງຢູ່ກໍໄຮເລີຍ ກໍໄຮເຮົານັ່ງພັດມັນໝົດ ນົກກໍເລີຍບໍ່ເຂົ້າຫຼາຍ. ໂອເຄເນາະ ກິນເຂົ້າລຽບຮ້ອຍແລ້ວ ຍ່າງໄປກອງອ້ອຍບາດນີ້. ສ່ວນມັນຕົ້ນເຮົາ ເຮົາເອົາມາແລ້ວໄປເຕີມລະ ເຕີມໃສ່ກອງອັນອ້ອຍເຮົາທັງສອງກອງລະ. ເປັນຈັ່ງໃດ ບໍ່ມີຫ້ອຍກິນຫວາ? ມັນຕົ້ນຫັ້ນໃດ ອ້າວ ມີຫ້ອຍບໍ່ລະ? ມີກໍມີຫ້ອຍ. ບໍ່ໄດ້ນັ່ງຫວາ? ຊິນັ່ງນຳ. ເຕີມໃສ່ແມ່ນເນາະ. ເອົາຫຍັງ ນ້ຳຫວາ? ນ້ຳຢູ່ໃນນະ. ມາຮອດແລ້ວເນາະ ກອງອ້ອຍເຮົາ ສີຍານາງເນາະ. ຖືວ່າຮອຍກິນນີ້ ໂອ້ ສົມຄວນແທ້ເນາະ. ຮອຍໃໝ່ໆເນາະ ມື້ເຊົ້ານີ້ເລີຍນີ້. ແມ່ນກະໄນນີ້ ກະໄນກະຮອກເນາະ. ເຮົາມັດໄວ້ເທິງນີ້ ຖືວ່າຕົກໝົດເນາະ ເປັນນຳເຊືອກ. ເຮົາເອົາເຄືອມັດບໍ່ດີເນາະ ມັນເຮັດຕົກລົງ. ດຽວຊິມັດຂຶ້ນໃໝ່ໝົດບັດ ເຮົາຍິງແລ້ວພຸ້ນແຫຼະເນາະ. ຮອຍກິນ ທາງເທິງນີ້ກະມີຢູ່ເນາະນີ້ ແລ້ວກະນີ້ ມັນກັດກິນເນາະ ມັນຕົ້ນອ່ອນໆ ໂຕນີ້ເນາະ ເກືອບໝົດເລີຍ ມັນເຮັດນີ້. ຄິດວ່າເຮົາຊິມັດໃສ່ບ່ອນນີ້ແຫຼະເນາະ ໂຕນີ້ເນາະ ແລ້ວກໍຊິເຕີມຕື່ມໜ້ອຍໜຶ່ງ. ໂອເຄເນາະ ຊິນັ່ງດັກເບິ່ງກ່ອນ. ຕອນນີ້ກໍ 12 ໂມງແລ້ວ ພໍດີເນາະ. ໂອເຄ ດຽວຊິເຮັດຊຸມໃໝ່ກ່ອນ ເຮັດຊຸມເຮັດຫຍັງແລ້ວກໍຊິນັ່ງດັກຈົນຄ່ຳເລີຍເນາະ. ບ່ອນເກົ່າເນາະ ຍິງເນາະ ມາແຕ່ພຸ້ນເນາະ. ຊຸມໃໝ່ຄັກກ່ອນ. ນີ້ເນາະ ຊຸມເຮົາ ຖືວ່າສົມຄວນເນາະ. ເອົາຜ້າກັນແສງມາໃສ່ນຳ ເອົາໃບຕອງອ້ອມເຕັມໝົດເລີຍ. ບັດເຮົາຍິງ ເຮົາຊິເອົາໂຕນີ້ອັດເນາະ ອັດໃຫ້ມັນມືດເລີຍທາງໃນເຮົາ ເພາະວ່າກອງອ້ອຍກອງນີ້ມັນເປັນກອງອ້ອຍເກົ່າ ເຮົາຕ້ອງເຮັດຟຸມເອົາດີເນາະ. ສ່ວນທາງໜ້າເຮົາໃສ່ອັນນັ້ນ ໃສ່ໃບໄມ້ແຫ້ງເນາະ ອັນນີ້. ຄິດວ່າມັນໜ້າຈະບໍ່ທັນປະຕື່ນເນາະ ເພາະມັນເປັນໃບໄມ້ແຫ້ງທາງໜ້າ. ນີ້ ແລ້ວທີ່ເຮົາຍິງເນາະ ດຽວເຮົາຊິເອົາກ້ອງໂກໂປຣປະໄວ້ເນາະ ປະໄວ້ແຖວໃກ້ໆນີ້ນຳເນາະ ຊິໃຫ້ອັນຊັອດມັນມາແລ້ວຊັອດຍິງພ້ອມເນາະ. ຊິໄວ້ບ່ອນໃດເນາະ ຈັ່ງຊິບໍ່ຕື່ນເນາະ ຄືຊິເອົາໄວ້ບ່ອນເກົ່າບ່ອນນີ້ເນາະ. ໂອເຄ ຕິດຕາມນຳກັນວ່າຊິໄດ້ຍິງຈັກໂຕ. ຖືວ່າບ່ອນນີ້ເນາະ ກະໄນກັບໂຕໜູມັກມາກິນ. ຈັກໜ້ອຍເຮົາຊິເອົາ ເຮົາຍິງແລ້ວເຮົາຊິເອົາໂຕນີ້ກັບໂຕນີ້ເນາະ ຂຶ້ນໄປໄວ້ເທິງພີ້ໝົດເລີຍ. ທຳມະດາໂຕນີ້ເຮົາກໍມັດໄວ້ສູງໄວ້ເນາະ ແຕ່ວ່າມີນົກນ້ອຍມາເນາະ ພໍໄດ້ສ່ອງ ແຕ່ວ່າເຊືອກມັນອັນນັ້ນເນາະ ເຊືອກມັນຫຼຸດ. ທຳມະດາເຮົາມັດໄວ້ແຖວເທິງພີ້ເນາະ ນີ້ ແຖວຮາກໃຫຍ່ນີ້ ມັດໄວ້ແຖວນີ້ແຫຼະເນາະ ແຖວເຫງົາແຖວຫຍັງນີ້ລະ ແຕ່ວ່າມັນຫຼຸດລົງ. ຟ້າບໍ່ຢາກຄັກປານໃດມື້ນີ້ນະ ຈາກຟ້າບົດໆໜ້ອຍໜຶ່ງເນາະ ຄືວ່າພາບມັນຈະບໍ່ແຈ້ງປານໃດເນາະ ຊິໄດ້ສ່ຳນີ້ລະ. ໜູຄືຊິຫຼາຍກອງນີ້ນະ. ຖ້າເບິ່ງຕອນແລງເນາະ ຊິດັກຍິງໜູຈັກໜ້ອຍເນາະ ເອົາຊິມາບໍ່. ໂອເຄເນາະ ນັ່ງນຳກັນບັດນີ້ ຕອນນີ້ 12 ໂມງເຄິ່ງລະ. ມີແຕ່ນົກນ້ອຍນະມານີ້ເນາະ ຖ້ານົກກາງກອດມາຄືຊິຄັກ. ບາງເຂດເຫັນນົກກາງກອດມາເນາະ ແຕ່ວ່າເຂດເຮົາບໍ່ເຫັນມີນົກກາງກອດ. ນົກນ້ອຍຊິລະ. ມີແຕ່ນົກນ້ອຍນະເຂົ້າມາເນາະ ນັ່ງແຕ່ 12 ໂມງຈົນຮອດ 3 ໂມງແລ້ວຕອນນີ້. ຮອຍກິນຮອຍຫຍັງເນາະ ໂຕໜູບໍ່ເນາະ ຮອຍກິນຫຼາຍໆນີ້. ເບິ່ງຫົວນີ້ກໍຈະ ນີ້ກໍຍັງກິນບັກຫຼາຍເນາະ. ຢ້ານກະຮອກເຂົ້າຄ່ຳເນາະ ກອງນີ້ນະ. ຽບຮ້ອຍເນາະ ກະໄນເນາະ. ເສຍດາຍໂຕໜຶ່ງເນາະ ມັນມາແຫຼະ ມັນຕື່ນເຮົາເນາະ. ຈັກມັນຕື່ນໄດ້ຈັ່ງໃດ ດຽວໄປເອົາກ່ອນເນາະ. ບໍ່ຕາຍຄັກເນາະ ມື້ກີ້ນີ້ເນາະ. ໂອ້ ຕົກຕ່ຳໜ້ອຍໜຶ່ງ ສະເພາະບໍ່ຕາຍຄັກເນາະ. ເອົາ ໂຕທີສອງແລ້ວ ດຽວນັ່ງຕໍ່ກ່ອນ. ໂອເຄ ຄ່ຳແລ້ວເນາະ. ໂອ້ ຫ້ອຍກິນບັກຫຼາຍໆ ແຕ່ວ່າບໍ່ມີກະຮອກ. ເຫັນກະໄນມາສອງໂຕເນາະ ໂຕທຳອິດຫັ້ນເຮົາຍິງ ບໍ່ທັນຍິງ ມັນຕື່ນເຮົາ ບໍ່ຮູ້ວ່າຕື່ນຈັ່ງໃດ ເຮົາບໍ່ໄດ້ເນັ່ງຊ້ຳນະ ແລ້ວມັນໜີ. ໄດ້ຍິງສອງບາດເນາະ ແຕ່ວ່າບໍ່ພາດຈັກບາດ. ໄດ້ກະຮອກໂຕໜຶ່ງ ກະໄນໂຕໜຶ່ງ ຖືວ່າໄດ້ສອງໂຕອີກແລ້ວ. ຄລິບແລ້ວນີ້ກໍໄດ້ສອງໂຕເນາະ. ເລີ່ມບໍ່ໝານແລ້ວບັດນີ້ ເປັນນຳ ຍັງເໝືອນຍາມອ້ອຍແລ້ວເນາະ. ດຽວຊິ ຫ້ອຍກິນຫຼາຍນີ້ໜ້າຈະເປັນຫ້ອຍໜູນະ. ຖ້າເບິ່ງເຮົາຊິ ໃຫ້ມັນຟ້າມືດຄັກໆ ແລ້ວເຮົາຊິດັກໜູເບິ່ງເນາະ ວ່າເປັນຈັ່ງໃດ. ແຕ່ວ່າກອງນີ້ເຮົາຊິເຕີມມ້ຽນຢູ່ໜ້ອຍໜຶ່ງ ອາທິດໜ້າເຮົາຊິເອົາກັບມາໃສ່ເອົາ. ພວກໜູແດງໜູຫຍັງໜ້າຈະຫຼາຍໂຕນີ້ນະ ເພາະວ່າມັນໃກ້ກໍໝາກກູ່ເດ້. ທີມງານກໍມິດຈັດ ທີມງານກໍບໍ່ຮູ້ວ່າຊິໄດ້ຍິງບໍ່ຫັ້ນນະ. ບໍ່ເລື່ອງນະ ທີມງານກັບກອງອ້ອຍໃຜກໍບໍ່ຄັກມື້ນີ້ນະ. ໂອເຄເນາະ ດຽວຊິຕິດສະໂຄບໃໝ່ກ່ອນ. ຫວັງວ່າຈະໄດ້ຍິງໜູເນາະ ສາມສີ່ບາດເນາະ. ໂອເຄ ຕິດສະໂຄບຮຽບຮ້ອຍເນາະ. ໄດ້ສຽງໜູຫວາຍຮ້ອງຢູ່ ຄິດວ່າມືດຈັກໜ້ອຍມັນໜ້າຈະເຂົ້າມາ. ຮອຍກິນຫຼາຍນີ້ແມ່ນຮອຍໜູຫວາຍລ່າເນາະ. ຕິດຕາມນຳກັນເນາະ ວ່າຈະໄດ້ຍິງບໍ່. ໄດ້ແຕ່ກະຮອກສອງໂຕນີ້ ໂອ້ຍ ບໍ່ໝານເລີຍ. ຫວັງວ່າຈະໄດ້ໜູເພີ່ມໃຫ້ເນາະ. ໂອເຄ. ດຽວເບິ່ງໜູຫວາຍ. ໂຕໜູແລ່ນໄປແລ່ນມາຢູ່ເນາະ ແຕ່ບໍ່ຍອມເຂົ້າ. ສົງໄສເດິກພຸ້ນແຫຼະເນາະ ຈັ່ງຊິເຂົ້ານີ້ນະ. ສຽງ ຖ້າວ່າມັນບໍ່ເຂົ້າແທ້ນີ້ ເຮົາຊິປົດສະໂຄບເຂົ້າໄປນັ່ງໃກ້ໆເນາະ ຍິງແລ້ວມັນມາເອົາ. ດຽວຊິນັ່ງດັກໜ້ອຍໜຶ່ງ ຄັນວ່າມັນບໍ່ເຂົ້າກອງ ເຮົາກໍຊິຍິງລັດແລ້ວມັນເອົາ. ເຮົາອອກມາລັດແລ້ວມັນເນາະ ຖືວ່າໜູເຂົ້າຫຼາຍຢູ່ ຍິງຫົກບາດເນາະ ຜິດບາດໜຶ່ງ. ຜິດຍ້ອນຫຍັງ? ຍ້ອນວ່າເຮົາແນເລົາ ມັນມາໃກ້ໂພດຄືແບບຊີ້ເນາະ ເຮົາແນເລົາຕະຫຼອດ. ຄັນມີລູກແມັກນີ້ຊິໄດ້ຫຼາຍໂຕເນາະ. ເມື່ອກີ້ນີ້ນະ ເຮົາມັນຕົ້ນປະໄວ້ບ່ອນນັ້ນ ບ່ອນເຮົານັ່ງຫັ້ນນະ ໜູຫວາຍມາກິນເສີຍ. ໂຕນີ້ແຫຼະທີ່ເຮົາແນເລົາແລ້ວຍິງບໍ່ຖືກນະ. ໂອເຄເນາະ ດຽວໄປເກັບນັ້ນທີ່ເຮົາຍິງກ່ອນ ແລ້ວຈຶ່ງຊິນັ່ງດັກອີກຈັກໜ້ອຍເນາະ. ໂຕໜຶ່ງເນາະ ໜູຫວາຍ ໂຕທີສອງເນາະ ກອງອ້ອຍຢູ່ນີ້ເນາະ. ໂຕທີສາມເນາະ ໂຕທີສີ່. ອໍ ມາຫຼາຍຢູ່ເດ້ເນາະ. ເກັບໆໆຢູ່ ແມ່ນໜູຫວາຍບໍ່ຈັກ. ດຽວເອົາປືນກ່ອນເນາະ. ຕອນນີ້ຊິຍິງໜູແລ້ວແລ້ວເນາະ. ໜູກໍເຂົ້າຢູ່ ແລ່ນໄປແລ່ນມາຢູ່ ແຕ່ວ່າເອົາເດິກລະ ທີມງານກໍຖ້າຢູ່ເນາະ. ມັນບໍ່ເຂົ້າກອງເນາະ ເຮົາໄປນັ່ງຍິງຢູ່ໃກ້ກອງ ແລ້ວເຮົາແຍງພຸ້ນແຍງພີ້ແລ້ວເຫັນເນາະ ຍິງໃນໜູຫົກໂຕເນາະ. ໂອ້ ຄັນມີລູກແມັກນີ້ຫຼາຍກວ່ານີ້ເນາະ ໄດ້ປະມານແປດໂຕເນາະ. ໂອ້ ຫຼາຍໜູກອງນີ້ເນາະ. ເຮົາຊິຕື່ມມັນຕົ້ນແລ້ວກະຊິນັ້ນເນາະ ຊຸດໜ້າເຮົາຊິໃສ່ກັບ ແລ້ວກະຊິມານັ່ງຍິງນີ້ເນາະ. ສະຫຼຸບຜົນງານເຮົາທັງໝົດໄດ້ແປດໂຕເນາະ ກະຮອກສອງ ແລ້ວກະໜູຫົກ. ໂອ້ ຄິດວ່າຊິບໍ່ໝານແລ້ວມື້ນີ້ນະ ຍັງໝານເສີຍເນາະ ໂຊກດີໄປເນາະ. ໂອເຄ ບັດນີ້ຊິກັບໄປຫາທີມງານກ່ອນເນາະ. ກະຊິບໍ່ໄດ້ຖ່າຍໃຫ້ຂອງທີມງານໄດ້ເຫັນດອກ ເພາະວ່າຂອງເຂົາເຈົ້າກະຊິບໍ່ໝານປານໃດເນາະ ຜູ້ລະໂຕສອງໂຕ. ເຮົາຖືວ່າໄດ້ແປດໂຕ ຖືວ່າໝານແລ້ວເນາະ. ໂອເຄ ຂອບອົກຂອບໃຈຫຼາຍໆເດີ ທີ່ເຂົ້າມາຕິດຕາມວິດີໂອແຕ່ຕົ້ນຈົນຈົບ. ສຸດທ້າຍນີ້ກໍຂໍອວຍພອນໄຊໃຫ້ທຸກທ່ານເນາະ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບຕ່າງໆເນາະ ສຳເລັດໃນໜ້າທີ່ວຽກງານ. ເຈີກັນໃໝ່ເນາະ ຄລິບຕໍ່ໄປເນາະ.